ຈື່ແລ້ວລົດນີ້ ຄັນດຽວແລ້ວແບບນີ້ ຖ້າຈຳບໍ່ຜິດເດ້. ເພິ່ນເອົາໄປສວນ. ເອີ ເຈົ້າຂີ່ລົດມານີ້ ເຈົ້າກໍ ຕົ້ນລຳ ເພາະວ່າເຄື່ອງກໍມັນໃຫຍ່ນະ. ບໍ່ນະ ນ້ອງກໍຊິຂັບລົດຍາກ ກໍເລີຍປະຢູ່ຮ້ານລົດ ປະຢູ່ບ່ອນທີ່ເຄີຍເອົາເງິນຫັ້ນ. ຄິດວ່າຊິຝາກເຄື່ອງຢູ່ຫັ້ນ ແລ້ວກໍມາກິນເຂົ້າຢູ່ນີ້ກໍໄດ້ ຂີ່ລົດມາ ກໍຊິຍ່າງ. ລືມເລີຍ. ຮະ? ລືມ ລືມເລີຍ. ບໍ່ຕູນເຮັດຫຍັງ ບໍ່ຕູນ? ເພິ່ນເຮັດເຮືອນ. ເຮືອນໃຜ? ພວກນ້ອງເອງ. ເລີ່ມເຮັດແລ້ວບໍ່? ເລີ່ມເຮັດແຕ່ມື້ວານ. ເພິ່ນຄາວຽກ ນ້ອງລົງໄປຊື້ແນວກິນໃຫ້ຊ່າງ. ໂອເຄ ພໍ່ແມ່ພີ່ນ້ອງເນາະ ເປີດພາບມາ ຍັງຢູ່ໂຮງແຮມພີ່ນ້ອງເອີຍ ມານອນກັບບ່າວເມກ ແລ້ວກະມີທາງນ້ອງບອງເພິ່ນໂທຫາພີ່ນ້ອງເອີຍ ໃຫ້ໄປຫານ້ອງເພິ່ນ ບໍ່ຮູ້ວ່າມີເລື່ອງລາວອັນໃດພີ່ນ້ອງເອີຍ ຢູ່ຕະຫຼາດພີ່ນ້ອງ ແຕ່ວ່າທາງບ່າວເຈັບກະໄປຫານ້ອງເພິ່ນກ່ອນເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງ. ໄປຫານ້ອງບອງກ່ອນເດີພີ່ນ້ອງເດີ. ນີ້ ທາງນີ້ກໍກຽມພ້ອມເບິດເລີຍ. ສະບາຍດີເດີ ພໍ່ແມ່ສຸດຫຼໍ່. ສະບາຍດີ ບ່າວຈັນ ບໍ່ເຫັນ. ໂອເຄ ເດີ ໄປພີ່ນ້ອງ. ໄປພີ່ນ້ອງ ເດີນທາງໄປຫານ້ອງບອງກ່ອນ. ເພິ່ນມາແນວໃດ? ຂີ່ລົດຈັກມາ. ໄປຫາຊື່ ໄປຫາ ໜ້າຊິມີເຄື່ອງນະ ເຄື່ອງ ມີເຄື່ອງນ້ອງເພິ່ນ ມີເຄື່ອງຫຼາຍບໍ່ ຫຼືວ່າຈັ່ງໃດ? ຮ້ານຂາຍຄຳ ບ່ອນແລກປ່ຽນເງິນ ຊິເຮືອນແນວຈັກ ເປັນທາງນີ້ບໍ່ຈັກ ບໍ່ໄດ້ຖາມລະອຽດ. ເມືອງທ່າແຕງພີ່ນ້ອງ ນີ້ແຫຼະຕົວເມືອງ ເມືອງທ່າແຕງຈະເລີນສຸດໃນເມືອງທ່າແຕງ. ຈະດີບໍ່? ເຈັບ ທ່າແຕງ. ແມ່ນລະ ນີ້ເດ້ ຈື່ລົດລະເດ້ ສີຟ້ານີ້ ແມ່ນຕິບໍ່? ໄປພີ່ນ້ອງ ລົງໄປ ລົງໄປຫານ້ອງບອງ. ຈື່ແລ້ວລົດນີ້ ຄັນດຽວແລ້ວແບບນີ້ ຖ້າຈຳບໍ່ຜິດເດ້. ເພິ່ນເອົາໄປສວນ. ຮະ? ຈື່ໄດ້ບໍ່? ຈື່ບໍ່? ບໍ່ເມກ. ຈື່. ໃຜຊື້ໃຫ້ນີ້? ບໍ່ເມກ. ມັນຊິແມ່ນຕິບໍ່? ໃຊ່ ນ້ອງບອງ ແມ່ນບໍ່ຜູ້ນີ້ ນ້ອງບອງ? ບໍ່ແມ່ນຕິ? ເອົາຂຶ້ນລົດ. ລັກບໍ່? ເອົາເຂົ້າກັນນີ້ ເອົາຂຶ້ນເລີຍ ແລ້ວກໍຖາມ ໃສ່ເຄື່ອງ ດຽວໃໝ່ໆ. ຫຍອກບໍ່? ຫຍອກແດ່ ໃຫ້ຫຍອກແດ່ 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 ໃຫ້ຫຍອກແດ່. ໂອເຄ ພີ່ນ້ອງ ມີແຕ່ລໍຖ້ານ້ອງບອງກ່ອນ ພີ່ນ້ອງເອີຍ ໂທຫານ້ອງບອງກ່ອນ. ໂອເຄ ພີ່ນ້ອງເນາະ ຖືວ່າບ່າວຈິດຕິດຕໍ່ຫານ້ອງບອງເພິ່ນ ນ້ອງບອງເພິ່ນກຳລັງກິນເຂົ້າພີ່ນ້ອງ. ດຽວຊິເອົາເຄື່ອງໄປໄວ້ໃນລົດກ່ອນ ຢ້ານຝົນຕົກພີ່ນ້ອງ. ເລີ່ມແລ້ວ ແຕ່ວ່າຈຳຜິດນີ້. ເຈົ້າຜິດເຄື່ອງຂອງລະລົດ ເອົາໃສ່ເລີຍ ນີ້ ມີຄົນເປີດໃຫ້ຄົບຊຸດນະ ຊ່ອຍກັນທຳມາຫາກິນ ໄປ ຂຶ້ນລົດ ໄປ ຂຶ້ນລົດ. ຄຸຂະ ຄຸຂະ ເປີດພາບມາຄຸຂະ ມາທາງຫຼັງຕະຫຼາດ. ກິນເຂົ້າຢູ່ເພິ່ນວ່າ. ໂອ້ຍ ຢູ່ພຸ້ນ ເສຍດາຍ. ເຫັນແລ້ວ ເຫັນເງົາ. ໂອ້ຍ ໂອ້ຍ ຊິແມ່ນຢູ່. ມາຫານ້ອງເພິ່ນ ໂດຍ. ໂອ້ ໄດ້ແລ້ວ ກິນໂລດ ບໍ່ເປັນຫຍັງ ຈັກໜ້ອຍກ່ອນ. ໂອ້ ມີຮ້ານເນາະ ຢູ່ນີ້ເນາະ. ສະບາຍດີເດີ. ສະບາຍດີເດີ. ໂອ້ ມາກັບໃຜ? ໄດ້ເປັນ. ອໍ ຮ້ອງເພງເບິ່ງ ເປັນບໍ່? ດອງນ້ຳຕາ ຟັງຢູ່ບໍ່? ບໍ່. ຮະ ແລ້ວ ໝົດເລີຍ. ເອົາໃໝ່. ກິນແລ້ວ ຍັງ ຍັງ ຊິລ້ຽງບໍ່? ຮະ? ກິນກໍຊິລ້ຽງ ກິນກໍລ້ຽງ. ອ້າວ ເຈົ້າມີເງິນມາແຕ່ໃສ ແຮ່ງອຸ້ມທ້ອງຢູ່. ຂໍກິນກ້ວຍແດ່ອ້າຍ ແຕ່ວ່າ ແລ້ວວ່າກ້ວຍ ກ້ວຍໄດ້. ເອົາເລີຍບໍ່ ບໍ່ເບກ? ເອົາເລີຍບໍ່? ໄປອ້າຍກັນເລີຍ. ເຝີກໍມີຢູ່ນີ້. ບໍ່ເມກບໍ່ສະບາຍພີ່ນ້ອງເອີຍ. ມາໄຂ້ຫວັດ ໄຂ້ຫວັດ. ແຕ່ວ່ານ້ຳຄັນຜ່ານນີ້ສຸດຍອດແຫຼະ ຕາກຝົນເບິດມື້ ບໍ່ລອດດອກ. ຝົນໜາວ. ວັນນັ້ນວ່າຊິລ້ຽງ ຄົນຫຼານກໍຍັງກິນນຳກັນ. ມີຫຍັງ ເຄື່ອງມີຫຍັງ? ເຄື່ອງບໍ່? ໂດຍ. ບໍ່ຮູ້ຄືກັນ ແຕ່ວ່າເປັນແກັດທາງຜູ້ໃຫຍ່ຝັ່ງໄທເພິ່ນຝາກມາ. ອໍ ລົດເຈົ້າປະຢູ່ໃສລົດ? ເຈົ້າປະຫຍັງຢູ່ລຸ່ມ ຄືບໍ່ໄປນີ້? ຍາກ ຮະ? ຍາກ ຍາກເຄື່ອງຫັ້ນ. ຈະເອົາເຄື່ອງນຳໃຜຊະ? ໃນບ່ອນໄປສະນີ. ຮ້ານນັ້ນ. ເຄື່ອງເສຍບໍ່ຈັກ. ບໍ່ເສຍດອກ. ລົດກໍເສຍ. ຈະໄປຫັ້ນໄກໂພດ. ທີຫຼາຍເຈົ້າກໍຝາກເຄື່ອງຢູ່ຫັ້ນ ບອກໃຫ້ອ້າຍໄປເອົາ ແລ້ວກໍເອົາລົດມານີ້ ຂີ່ລົດມານີ້ ສະບາຍກວ່າເດ້. ຈະຝາກນຳພອນລາກໍໄດ້. ເປັນຫຍັງຄືບໍ່ຝາກ? ລືມ. ຈອດລົດຢູ່ພຸ້ນ ຍ່າງມາພີ້. ເຈົ້າຂີ່ລົດມານີ້ ເຈົ້າກໍຝາກ. ຕົ້ນນ້ຳ ເພາະວ່າເຄື່ອງກໍມັນໃຫຍ່ນະ. ບໍ່ນະ ນ້ອງກໍຊິຂັບລົດຍາກ ກໍເລີຍປະຢູ່ຮ້ານລົດ ປະຢູ່ບ່ອນທີ່ເຄີຍເອົາເງິນຫັ້ນ. ຄິດວ່າຊິຝາກເຄື່ອງຢູ່ຫັ້ນ ແລ້ວກໍມາກິນເຂົ້າຢູ່ນີ້ກໍໄດ້ ຂີ່ລົດມາ ກໍຊິຍ່າງ. ລືມເລີຍ. ຮະ? ລືມ ລືມເລີຍ. ບໍ່ຕູນເຮັດຫຍັງ ບໍ່ຕູນ? ເພິ່ນເຮັດເຮືອນ. ເຮືອນໃຜ? ພວກນ້ອງເອງ. ເລີ່ມເຮັດແລ້ວບໍ່? ເລີ່ມເຮັດແຕ່ມື້ວານ ເພິ່ນຄາວຽກ. ນ້ອງລົງໄປຊື້ແນວກິນໃຫ້ຊ່າງ ແລ້ວກໍແວະເອົາເຄື່ອງເລີຍ. ປານນັ້ນວ່າໄວມາກິນອັນນີ້ແຮງດົນອີກ. ກິນ ກິນ. ຈ່າຍ ຈ່າຍ ໜາດຕິແກ. ນາງນີ້ວ່າຫິວ. ຊ່ວງນີ້ກໍບໍ່ຄ່ອຍໄດ້ໄປເດ້ ເຂົາບໍ່ຕູນພີ່ນ້ອງ ບໍ່ໄດ້ເມືອບ້ານວ່າຊັ້ນຊະ ເວົ້າງ່າຍໆ. ບໍ່ເຫັນບໍ່ຕູນຕິດຕໍ່ມາ ເອົາກໍຄາວຽກປູກກາເຟເດ້ ເປັນເຊຍແລ້ວ ຕາມຄວາມຝັນນ້ອງບອງ ຄວາມຝັນຄືຈະປູກກາເຟ. ຈື່ບໍ່ເຈົ້າເວົ້າ? ຄວາມຝັນ ຂ້ອຍຢາກເຮັດສວນກາເຟ ບໍ່ຢາກເຮັດແນວອື່ນ ຂ້ອຍຢາກເຊຍຫຍ້າດຽວນີ້. ເຄີຍຟັງຢູ່ບໍ່ເພງ? ຟັງຢູ່ບໍ່ເພງ? ເພງໃດ? ຊິມີຈັກເພງເອົາ? ຟັງຕະຫຼອດ. ຊື່ເພງ? ດອງນ້ຳຕາ. ລອງເບິ່ງຕອນໜຶ່ງ. ເຜັດ ມັນເຜັດ ຮ້ອງບໍ່ໄດ້. ບໍ່ແມ່ນ ຮ້ອງບໍ່ໄດ້ ເວົ້າຊື່ໆນະ ມັນຂຶ້ນຕົ້ນແບບໃດ? ຫືມ? ມັນຂຶ້ນຕົ້ນແບບໃດ? ໃຫ້ເວົ້າຊື່ໆ ບໍ່ແມ່ນໃຫ້ຮ້ອງ. ບໍ່ຮູ້. ປານນັ້ນວ່າຟັງຕະຫຼອດ. ຟັງຕະຫຼອດ. ທ່ອນຮຸກ ຕອນບ່າວຈັນຮ້ອງວິດ ອ້າຍຮ້ອງແລ້ວບ່າວຈັນຮ້ອງນັ້ນເດ້. ເອົາ ມັນຊິຂຶ້ນສາມຄຳ ກັນນ້ຳຕາ. ແລ້ວຍ່າງມາ. ແລ້ວຍ່າງພາ ບໍ່ແມ່ນຍ່າງມາ. ຍ່າງພາ. ຍ່າງພາບໍ່? ແລ້ວຍ່າງພາ ພາຂວັນເຈົ້າ. ເອີ ເປະ ຟັງໄດ້ສັດ ເພງດັງເດ້. ດັງ. ປ່ອຍ 4-5 ວັນຮອດແສນເລີຍ. ຊິຮອດ ບໍ່ແມ່ນຮອດ. ຢູ່ໃນເຮືອນນ້ອງນີ້ຟັງຕະຫຼອດເພງນັ້ນ ຄືຟັງເຂົ້າໃນທີວີເລີຍ. ຫືມ? ຜູ້ໃດຟັງດຸທີ່ສຸດ? ນ້ອງກັບໄອ້ຕູນນີ້ລະ. ຄັນບໍ່ຕູນບໍ່ເປີດ ສະໜັບສະໜູນທີມງານ. ຄືບໍ່ຕູນເວົ້າ ຄັນໄດ້ເງິນ 50 ລ້ານກະໄປຊ່ວຍເຫຼືອ ສ່ວນໜຶ່ງກໍໄປຊ່ວຍເຫຼືອນະ. ດີຄືກັນ. ມັນບໍ່ຮອດຫັ້ນນະ ເຮັດແນວໃດ? ເງິນ 50 ລ້ານນີ້ຫາຍໄປ ຫາຍໄປກັບຕາ. ສົມມຸດຈາກໝື່ນວິວແລ້ວກໍເປັນແສນບໍ່? ໂດຍ. ຈາກແສນແລ້ວຮອດລ້ານ. ເປັນລ້ານ. ອັນນີ້ກໍຫາກຳລັງໝື່ນ ຮອດ ຮອດ. ອັນນີ້ຫາກະໝື່ນໄດ້ ບໍ່ຮອດແສນປານໃດ. ສ່ຳຊິຮອດໝື່ນ ໝື່ນນີ້ຍາກເດ້. ໝື່ນ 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 ແລ້ວກໍຊິຮອດແສນໜຶ່ງ ແລ້ວກໍໝື່ນ ໝື່ນອີກ ຮອດແສນໜຶ່ງ ສ່ຳຊາວຊິຮອດ 900,000 1 ລ້ານ. ທີ່ກິນເຂົ້ານຳກັນເຈ້. ຫືມ? ກິນແລ້ວຫຼືບໍ່? ກໍກິນເຂົ້ານຳກັນ. ບໍ່ຄ່ອຍກິນເຂົ້າບໍ່ໄດ້ດອກນຳກັນແບບນີ້ ລະດັບເຂົ້າໜຽວບໍ່ ຈ້ຳແຈ່ວກິນໄດ້. ເຫັນຢູ່ເຈົ້າລົງຊ່ອງໜ້ອຍອີ່ຫຍັງ? ຫືມ? ເມື່ອວານເຈົ້າລົງຊ່ອງໜ້ອຍບໍ່? ບອງຕູນນະບໍ່? ແມ່ນ. ໂດຍ. ຈະເຮັດອາຫານບໍ່? ໂດຍ. ແຊບຢູ່ບໍ່? ບໍ່ແຊບ ແຕ່ກໍກິນໄປແບບນັ້ນແຫຼະ. ຕິດເຄື່ອງນີ້ຫາຍເລີຍ ຂ້ອຍບໍ່ເຫັນ ຂ້ອຍເຫັນລົດຂຸ້ນໆສີຟ້ານະ ແຕ່ເຄື່ອງບໍ່ເຫັນ. ເຄື່ອງແບບໃດ? ເຄື່ອງເປັນແກັດ ແຕ່ວ່າຂ້ອຍເຫັນເຈົ້າຖ່າຍຮູບໃຫ້. ແມ່ນ ເປັນແກັດ. ຈະບໍ່ເຫັນແກັດອີ່ຫຍັງ ຂ້ອຍໄປໜ້າຮ້ານອັນນັ້ນ ພອນລາ. ລົດໂຕເອົາໄປສວນກາເຟເນາະ ຄັນນັ້ນກໍເຫັນ. ໂດຍ. ເຈົ້າບໍ່ເຫັນ. ເຄື່ອງໄປໃສ? ເຈົ້າຝາກນຳເຂົາບໍ່? ຕາມທີ່ນ້ອງຄິດ ມັນບໍ່ມີໃຜກ້າຊິລັກດອກ. ເປັນຫຍັງຄືວ່າບໍ່ກ້າ ເຂົາຈັບເຂົາກໍເອົາໄປເລີຍ ເປັນຫຍັງ? ຄຳຍັງໝູ່ລັກ ພາສາຫຍັງເຄື່ອງເຈົ້າ? ໂອ້ ຄຳນັ້ນມັນກໍເປັນຕາງ ອັນນັ້ນເປັນຄຳ ອັນນີ້ເຄື່ອງ. ເຈົ້າຮູ້ບໍ່ເຄື່ອງມີຫຍັງແດ່ຢູ່ໃນ? ບໍ່ຮູ້. ນັ້ນ ເງິນບາງທີມີ 10 ລ້ານຢູ່ຫັ້ນ ມັນກໍລວຍແມ່ນບໍ່? ກອງສຸ່ມ ເຈົ້າເຄີຍໄດ້ຍິນເຂົາວ່າກອງສຸ່ມ ເຂົາບໍ່ຮູ້ຫຍັງ. ເຫັນຕິ ຕຽງໃຫ້ກອງສຸ່ມໃຫ້ເຈົ້າຈັກລ້ານມື້ນັ້ນ? 20 20 ປາຍລ້ານ ເຫັນບໍ່? ໂດຍ. ແຮ່ງກອງໃນຫັ້ນເວົ້າບໍ່ໄດ້ ຊັບສົມບັດເດ້ ມີເພັດມີພລອຍ. ຖ້າວ່າຜູ້ໃດເອົາໄປລັກກະໝົດລະ. ມັນບໍ່ເບິດ ຄວາມດີ. ອ້າວ ເວົ້າ ຄົນຂີ້ລັກມັນໄປເວົ້າອີ່ຫຍັງກັບຄວາມດີກັບຄົນຂີ້ລັກ. ຄົນເຂົາລັກ ເວົ້າຄວາມດີນຳເຂົາບໍ່ໄດ້ເດ້. ເຂົາເຄີຍລັກບໍ່ເຄື່ອງນ້ອງຢູ່ບ້ານ ນັບແຕ່ເອົາບໍ່ຕູນມາ ມີບໍ່ແນວເສຍ? ບໍ່. ມີ. ໜ້ອຍໜຶ່ງກໍບໍ່ມີບໍ່ ແຖວເຮືອນແຖວຊານ? ບໍ່. ໂອ້ ຫາຍເດ້ ໄກ່ຫຍັງກໍຫາຍ. ນະ. ມັນກໍຕ້ອງມີແຫຼະຄົນຂີ້ລັກ. ນັດຈອດລົດໄວ້ໝູ່ແຖວບ້ານເຮົານີ້ຫຼາຍຄັນໄດ໋ຢູ່ນີ້. ໄດ້ຍິນຂ່າວຢູ່ບໍ່? ເງິນຢູ່ຫັ້ນມີ 10 ລ້ານ ນຳຫາກໍບໍ່ທັນ. ເຮັດແນວໃດໝູ່ໄປ? ຈັບແລງ. ໃຊ່ເດ້ ຢ້ານເດ້ບັດນີ້. ນອນນຳກັນບໍ່? ໄປ ໄປຈັນທະພອນ. ເວົ້າຈັນ ລາວກໍນອນນຳເມຍລາວຫັ້ນແຫຼະ ໄປນອນຫຍັງນຳເຮົາ? ບໍ່ເມກພຸ້ນແຫຼະ ນອນບໍ່ເມກ. ເອີ ກໍເຫັນມານຳກັນ ຄິດວ່ານອນຢູ່ຫ້ອງພັກດຽວກັນ. ວ່າໄປວຽກ ແຕ່ວ່າມານີ້ກ່ອນນະ ທາງນີ້ດ່ວນເດ້. ຕ້ອງການດ່ວນບໍ່ເຄື່ອງນີ້? ຕ້ອງການແບບນີ້ ນະ ເຄື່ອງນ້ອງນະ. ຮັບແລ້ວເດີ. ຮັບແລ້ວນະ. ມື້ອື່ນໄດ້ບໍ່? ມື້ອື່ນຊິໄປສົ່ງຢູ່ເຮືອນ. ໃສ່ວ່າເສຍແລ້ວ. ບໍ່ ເຄື່ອງ ເອົ້າ ເຮົາບໍ່ຮູ້ເຈົ້າປະຢູ່ໃສ. ເອີ ບໍ່ນະ ເຮົາເຕືອນຊື່ວ່າບໍ່ຢ້ານເສຍບໍ່ ອັນນີ້ ເຮົາອັນນີ້ບໍ່ເຫັນເຄື່ອງນ້ອງ ຕອນນີ້ເຮົາບໍ່ເຫັນ. ກໍເຫັນລົດບໍ່? ກໍບໍ່ຮູ້ວ່າແມ່ນຄັນນັ້ນຫຼືບໍ່ນະ ຢູ່ຮ້ານພອນລາເດ້ ເຮົາບໍ່ເຫັນ ແຕ່ວ່າມີລົດສີຟ້ານີ້ຄືກັບລົດນ້ອງແມ່ນ ແຕ່ວ່າແຕ່ເຄື່ອງນະບໍ່ເຫັນ ແຕ່ວ່າເຄື່ອງທີ່ນ້ອງເວົ້ານີ້ ຕົວຢ່າງວ່າອ້າຍຮັບນຳນ້ອງນະ ໃຫ້ໄປສົ່ງມື້ອື່ນບໍ່ ຫຼືວ່າມື້ນີ້? ມື້ໃດກໍໄດ້ ຖ້າວ່າມື້ໃດພວກອ້າຍສະດວກ. ມື້ອື່ນຊັ້ນ ມື້ນີ້ຊິໄປເຮືອນອ້າຍອານົງເດ້ ຄັນດ່ວນນີ້ມື້ນີ້ກໍໄດ້. ບໍ່ດ່ວນ. ເຮັດຫຍັງເຮືອນອ້າຍອານົງ? ແລ້ວໄປຫາອ້າຍອານົງ. ໄປຫາແລ້ວກໍຈອດລົດເຮົາໄວ້ ເພາະວ່ານ້ຳມັນເຮົາມັນລົ້ນຖັງ. ເຮົານີ້ມາເກະກະຊື່ເດ້ ບໍ່ໄດ້ຊື້ເຄື່ອງຂອງ. ບໍ່ເປັນຫຍັງ. ເຈົ້າຂອງຮ້ານດ່າ. ບໍ່ວ່າດອກ ອັນນີ້ກໍເປັນລູກຄ້າປະຈຳເອື້ອຍເພິ່ນ. ແມ່ນບໍ່? ທຸກຄັ້ງທີ່ລົງທ່າແຕງຢາກກິນກໍມາຊື້ຢູ່ນີ້. ຊື້ຢູ່ນີ້. ອໍ ສະແດງວ່າແຊບແລ້ວ. ແຊບບໍ່? ແຊບ. ເຕັມ 10? 100. ຮະ ເວົ້າເຕັມ 10 ໃຫ້ 100 ສູງສຸດກໍ 11. ໂອ້ຍ ໂອ້ຍ ໄດ້ຢູ່. ເມື່ອວານນີ້ໄປສວນບໍ່ຕຽງບໍ່? ແມ່ນ. ເຫັນໃນຄລິບ. ໄປຕະຫຼອດນະ ຊ່ວງນີ້. ໄອ້ຕູນເພິ່ນຄາ ຄືເຫັນໃນຄລິບຫັ້ນແຫຼະ ເພິ່ນກໍວ່າຢາກໄປຢູ່ກັບທີມງານ ແຕ່ວ່າເພິ່ນຄາ ຊ່ວງນີ້ຄາເຮັດເຮືອນອີກ. ເຂົ້າໃຈຢູ່ ທັນກໍໄປ ບໍ່ທັນ. ຊ່ວງນັ້ນກໍຄາປູກກາເຟ. ແຕ່ວ່າກາເຟເສຍຫຍ້າຍັງບໍ່ທັນແລ້ວ ປູກປະໄວ້ຊື່ໆ. ອ້າຍກໍຄືມື້ເສຍຫຍ້າ ຫຍ້າຕົວເອງ. ໄປເບິ່ງ ໄປນຳແມ່ເພິ່ນ ແຕ່ວ່າຊ່ວງນີ້ໄປກັບທີມງານກ່ອນ. ເວົ້າບໍ່ໄດ້ ບາງທີຈັກໜ້ອຍ ເມື່ອສົ່ງເຄື່ອງແລ້ວຊິໄປເບິ່ງ ໄປສົ່ງບ່າວເມກບ່າວຈັນກັນ. ຊ່າງຫິວຫຼືບໍ່ຈັກ? ຊ່າງຫິວຫຼືບໍ່ຈັກ? ຈັກໂມງນີ້? ຈັກໂມງນະບໍ່ຈັກ? 11 ໂມງ. ກິນເຂົ້າ 12 ໂມງນະ. ໂດຍ. ເຈົ້າຊິເຮັດຫຍັງໃຫ້ຊ່າງກິນ? ຕຳໝາກຖົ່ວ. ພີ່ນ້ອງບໍ່? ໂດຍ ອ້າຍນ້ອງຂອງອ້າຍຕູນເອງ. ດີແລ້ວເປັນພີ່ນ້ອງ. ເປັນຄົນອື່ນຕ້ອງຊື້ຊີ້ນເດ້ ຊື້ປາບໍ່? ກະຫັ້ນແຫຼະ ເຮົາກະປະຢັດ ກະເລີຍຢາກຫາພີ່ນ້ອງມາເຮັດ. ເຮົາບໍ່ມີເງິນ ມີ ຍອມຮັບວ່ານ້ອງບອງມີເງິນກັບບ່າວຕູນ ແຕ່ວ່າມີນ້ອຍ. ມີກະມີແບບເປັນເງິນທີ່ຜູ້ໃຫຍ່ໃຫ້ຫັ້ນແຫຼະ ໃຫ້ສ້າງເຮືອນຫັ້ນ. ເອີ ມີບໍ່ຜູ້ໃຫຍ່? ຄືແຈ້ງຊຸດກ່ອນຫັ້ນເດ້ ເງິນນັ້ນນະ ເງິນທີ່ເຫຼືອຫັ້ນແຫຼະ. ເທົ່າໃດ? ເທົ່າໃດ? ຍັງເຫຼືອຢູ່ 4 ລ້ານ. ຄິດວ່າ 100 ລ້ານ 100 ລ້ານແລ້ວເລີຍ. 100 ລ້ານນີ້ແລ້ວແຕ່ດົນແລ້ວ. ແມ່ນບໍ່? ແຕ່ດົນ ຕົວຢ່າງນ້ອງມີເງິນຕື້ໜຶ່ງກໍບໍ່ແລ້ວດອກ ເຈົ້າບໍ່ມີເວລາເດ້. ເອົາແລ້ວ ຄັນມີຕື້ໜຶ່ງ ຕື້ໜຶ່ງມັນກໍແລ້ວ ຈ້າງໃຫ້ໝູ່ເຮັດ ເຮົາກໍໄປເຮັດວຽກສ່ວນຕົວເວົ້າ. ໄປ ໃຫ້ນ້ອງເພິ່ນກິນເຂົ້ານ້ຳກ່ອນ. ແລ້ວລະບໍ່? ແລ້ວຈ່າຍເງິນ ເມືອນະ ຄົນທາງບ້ານເຂົາຖ້າ. ເອີ ແລ້ວ ຈ່າຍເງິນ. ໂອ້ ກະເປົາເງິນ ກະເປົາ ສຽງຫົວ. ຮະ ເທົ່າໃດ? 30 ພັນ. ເອີ ຈ່າຍເອງຫັ້ນແຫຼະ. ຄິດວ່າຊິຈ່າຍໃຫ້. ບໍ່ແຫຼະ ເຈົ້າຕັ້ງໃຈມາກິນ. ເອົາມາ ຊິຈ່າຍໃຫ້ກໍໄດ້. ເດີ ຂ້ອຍຊິຈັບເອງກໍຈ່າຍ. ໄປ. ເອີ ໄປໃສ? ເມືອລົດ. ເຄື່ອງເຈົ້າປະຢູ່ໃສເຄື່ອງ? ຂ້ອຍຖາມອີ່ຫຼີ. ມານີ້ເບິ່ງ ຍ່າງໄປເບິ່ງຢູ່ລົດ ແມ່ນບໍ່ເຄື່ອງເຈົ້າ? ຢ້ານບໍ່ແມ່ນບໍ່ຈັກ. ຄັນແມ່ນແລ້ວກໍຊິ ຄັນແມ່ນຊິໄປເລີຍບໍ່? ດຽວໆ ຄັນແມ່ນກໍ ແມ່ນແລ້ວ. ແມ່ນບໍ່? ແມ່ນ. ໃຈຫຼາຍໆເດີ. ຄັນວ່າບໍ່ມີອ້າຍນີ້ນ້ອງເມືອບໍ່ໄດ້ເດີ. ຮະ? ເວົ້າໃໝ່. ຄັນວ່າບໍ່ມີອ້າຍນ້ອງເມືອບໍ່ໄດ້. ເປັນຫຍັງຄືວ່າເມືອບໍ່ໄດ້? ມາໄດ້ ຕ້ອງເມືອໄດ້ແມ່ນບໍ່? ມາໄດ້ ແຕ່ວ່າເມືອບໍ່ໄດ້ ເພາະວ່າເຄື່ອງມັນໃຫຍ່ ໃນເກັດໃຫຍ່. ນ້ອງຊິປະໄວ້ຢູ່ໜ້າກໍມັນກໍຍາກ. ໂອເຄ ຊັ້ນແຍກທາງເດ້. ຈັບກໍຍາກ. ແຍກທາງເດ້ຊັ້ນ. ໂດຍ. ເຄື່ອງນະ ເຮົາຊິປະຢູ່ນີ້ກ່ອນ ບາງທີມື້ອື່ນ ຫຼືວ່າຈັກໜ້ອຍຕອນແລງຊິມາສົ່ງເດີ. ໂດຍ ໂດຍ. ສັນຍາວ່າຊິບໍ່ແກະ. ໂດຍ. ໂອເຄ ມາ ແຍກທາງ. ໃຈເດີ. ໂດຍ ໂດຍ ໄປ ໄປ ໄປເລີຍ ໄປ. ໄປ ພໍ່ພີ່ນ້ອງ ເດີນທາງຕໍ່ ບັດນີ້ທີມງານເຮົາ ພໍດີນ້ອງບອງເພິ່ນເດີນທາງມາຄົນດຽວ. ທຳອິດນ້ອງບອງວ່າ ຄິດວ່າເຄື່ອງມັນໜ້ອຍຫັ້ນນະ ກໍເລີຍບໍ່ໃຫ້ບ່າວຕູນມາ ເພາະວ່າທາງບ່າວຕູນໃຫ້ເພິ່ນເຮັດວຽກຢູ່ຫັ້ນ ຄຸມງານຢູ່ຫັ້ນ. ຢູ່ນີ້ກໍມີແຕ່ວ່າຊິຊື້ແນວກິນແນວຢາກໃຫ້ຊ່າງເພິ່ນ ແລ້ວກໍໄປຮັບເຄື່ອງໜ້ອຍໜຶ່ງຫັ້ນນະ ຄິດວ່າ. ບັດສຸດທ້າຍມາແລ້ວກໍເຄື່ອງມັນຫຼາຍພີ່ນ້ອງ ກໍເລີຍໂທໃຫ້ທາງທີມງານນີ້ມາຮັບເອົາກ່ອນ ມື້ໃດມີເວລາກໍໄປສົ່ງກໍໄດ້. ພໍດີທາງເຮົາກໍສະດວກຢູ່ ພໍດີຊິໄປທາງເຮືອນອ້າຍນົງ ກໍເລີຍມາແວ່ເອົາເຄື່ອງໜ້ອຍໜຶ່ງພີ່ນ້ອງເອີຍ. ບໍ່ແມ່ນວ່າບ່າວຕູນເປັນຫຍັງ ຈັກໜ້ອຍວ່າບ່າວຕູນບໍ່ມາເອົາດ້ວຍຕົວເອງຫັ້ນນະ ເພາະວ່າມີແຕ່ໃຫ້ນ້ອງບອງເພິ່ນມາຊື້ແນວກິນແນວຢາກ ບ່າວຕູນເພິ່ນຊ່ອຍວຽກຊ່ອຍງານແຫຼະ ຕ່າງຄົນຕ່າງກັນຊ່ອຍນະພີ່ນ້ອງເອີຍ. ກໍເລີຍນ້ອງບອງກໍເລີຍມາ ຄິດວ່າເຄື່ອງມັນໜ້ອຍນະ ປະມານນັ້ນພີ່ນ້ອງ. ເຈີກັນຄລິບໜ້າພີ່ນ້ອງເດີ. ສຳລັບຄລິບນີ້ສະບາຍດີ ໄປກ່ອນ.